ປະຕູທາງເຂົ້າ. ຕອນນີ້ເຂົາເຈົ້າກໍຍັງເຮັດຢູ່. ຊ້າຍມືເຮົານີ້ກໍເປັນໂຮງແຮມ ກຳລັງກໍ່ສ້າງ ຍັງບໍ່ທັນເປີດ ໃກ້ຈະເປີດລະ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ແຖວເຂດຕະຫຼາດໜອງດ້ວງ ທົ່ງຂັນຄຳ ທຸກຄົນ. ມື້ນີ້ກະຊິພາທຸກຄົນອອກໄປແຖວເຂດສະໜາມກິລາເຈົ້າອະນຸວົງເນາະ ທີ່ວ່າມີຫຼາຍຄົນກະຖາມກັນເຂົ້າມາວ່າ ສະໜາມກິລາທີ່ວ່າເພິ່ນກຳລັງສ້າງໃໝ່ຕອນນີ້ ເຂົາເຈົ້າເຮັດໃກ້ຊິແລ້ວລະບໍ່? ດຽວຊິພາເຂົ້າໄປເບິ່ງ ແລ້ວກະພາເລາະແຖວເຂດໃຈກາງນະຄອນຫຼວງວຽງຈັນທຸກຄົນ ແຖວເຂດໃຈກາງເສດຖະກິດເນາະ ບ່ອນທີ່ວ່າມີໂຮງແຮມຫຼາຍໆ ບ່ອນທີ່ເຮົາບໍ່ຄ່ອຍພາທຸກຄົນເລາະປານໃດ ແຖວເຂດຫຼັງສະໜາມກິລາເຈົ້າອະນຸວົງ ທີ່ເພິ່ນກຳລັງສ້າງໃໝ່ໃນຕອນນີ້. ນີ້ກໍເປັນໂຊຮູມລົດມານິຍົມ. ທາງໜ້າເຮົາກໍເປັນໄຟແດງ ສີ່ແຍກໄຟແດງສາຍລົມທຸກຄົນ. ດຽວຊິພາທຸກຄົນລ້ຽວຂວາຂຶ້ນ ລ້ຽວຊ້າຍຂຶ້ນໄປທຸກຄົນ ພາທຸກຄົນລ້ຽວຊ້າຍຂຶ້ນໄປເບິ່ງສະໜາມກິລາກ່ອນ ແລ້ວພາເລາະຊົມເມືອງ. ຕອນນີ້ກະຕອນທ່ຽງໆ ເວລາ 1 ໂມງເຄິ່ງທຸກຄົນ ຕອນຂອງວັນທີ 4 ເດືອນກຸມພາ ຖືວ່າເປັນເດືອນແຫ່ງຄວາມຮັກ. ພາທຸກຄົນວົນວຽນຢູ່ໃນເມືອງວຽງຈັນນີ້ແຫຼະທຸກຄົນ ບໍ່ໄດ້ໄປໃສໄກເນາະ. ຖ້າມັນຄລິບຊ້ຳເກົ່າຊ້ຳເດີມກໍຕ້ອງຂໍໂທດຂໍອະໄພ. ນີ້ກໍເປັນທາງໜ້າໂຮງຮຽນສຶກສາມັດທະຍົມສົມບູນເຈົ້າອະນຸວົງທຸກຄົນ. ທາງໜ້າເຮົານີ້ເນາະ ກໍຊິເປັນສະໜາມກິລາເຈົ້າອະນຸວົງ ຄືວ່າຕອນນີ້ເຂົາເຈົ້າເລີ່ມເຮັດຫຼັງຄາອັດຖະຈັນລະ. ບັນຍາກາດ ນີ້ກໍເປັນອີກທາງເຂົ້າອີກທາງໜຶ່ງ. ກໍຊິເປັນຄົນງານກໍ່ສ້າງສະໜາມກິລາ. ແຖວເຂດນີ້ກໍເຂົາເຈົ້າຕິດລູກຕິ່ງທຸກຄົນ ຕິດອັນນີ້ເປັນຫຼັກກັ້ນຂອບທາງ ບໍ່ໃສ່ບໍ່ໄດ້ເນາະ. ຫຼາຍໆຄົນມັກເອົາລົດມາຈອດໂຄມຟຸດບາດໄວ້ ຫຼັງຈາກໃສ່ແບບນີ້ກໍຈົບບັນຫາ. ຄະນະກຳມະການໂອລິມປິກແຫ່ງຊາດ ບ່ອນນີ້. ນີ້ທຸກຄົນ ທາງຂວາມືຂອງເຮົານີ້ກໍເປັນໄຊກໍ່ສ້າງສະໜາມກິລາ. ຕອນນີ້ເພິ່ນກໍເຮັດອັດຖະຈັນນະ ອັດຖະຈັນເລີ່ມໃສ່ໂຄງຫຼັງຄາແລ້ວ ແຕ່ວ່າຍັງບໍ່ທັນມຸງແລ້ວ. ດຽວພາທຸກຄົນເບິ່ງ ຕອນນີ້ລົດອອກມາເນາະ ເປັນສະໜາມທີ່ໄດ້ຮັບການຊ່ວຍເຫຼືອຈາກລັດຖະບານຍີ່ປຸ່ນ 3,000 ລ້ານເຢນ. ນີ້ເຂົາຈະເຮັດຈໍ LED. ດຽວພາທຸກຄົນໄປເບິ່ງທາງໜ້າທາງເຂົ້າທຸກຄົນ ພາທຸກຄົນຂີ່ເລາະອ້ອມໃນເຂດນີ້. ຖືວ່າຢູ່ໃນເຂດໂຊນນີ້ຈະມີໂຮງແຮມເກີດຂຶ້ນໃໝ່ຫຼາຍບ່ອນ. ຫຼັງໂຮງແຮມລາວພລາຊານີ້ກໍມີອີກໂຮງແຮມໜຶ່ງ ເຈັດຊັ້ນ ທີ່ກຳລັງກໍ່ສ້າງໃໝ່. ຈະເປັນທາງໜ້າຫໍວັດທະນະທຳ. ຊ້າຍມືທາງນັ້ນກໍລົງໄປຕະຫຼາດກາງຄືນສີຫອມທຸກຄົນ. ແຕ່ຊິພາທຸກຄົນລ້ຽວຂວາລົງມາຮ່ອມນີ້ ພາມາເບິ່ງທາງໜ້າຂອງສະໜາມກິລາເຈົ້າອະນຸວົງ ພາວຫຼອກຊົນ. ໂຊນນີ້ແມ່ນບ່ອນລົດຕູ້ ລົດເມ ນັກທ່ອງທ່ຽວ ທີ່ເຂົາເຈົ້າມາຮັບໄປທ່ຽວວັງວຽງບໍ ຫຼືວ່າອອກໄປພຸ້ນລະ ແຫຼ່ງທ່ອງທ່ຽວເມືອງເຟືອງ ວັງວຽງອີ່ຫຍັງ. ນີ້ທຸກຄົນ ໂຕນີ້ເປັນທາງໜ້າສະໜາມກິລາເຈົ້າອະນຸວົງເນາະ. ແນມເຂົ້າໄປເຮົາກໍຊິເຫັນອັດຖະຈັນເລີຍບ່ອນ. ໂອ້ ຈະເປັນປະຕູທາງເຂົ້າ. ຕອນນີ້ເຂົາເຈົ້າກໍຍັງເຮັດຢູ່. ດຽວພາທຸກຄົນຂີ່ລົດເລາະຊົມແຖວນີ້. ແຖວນີ້ກໍມີຄາເຟ ມີໂຮງແຮມ. ຖືວ່າປີນີ້ວຽງຈັນກະຖືວ່າຫຼັງຈາກຖະໜົນທີ່ວ່າມີການກໍ່ສ້າງ ກະຫຼາຍໆຢ່າງກະກໍ່ສ້າງແຂ່ງກັບຖະໜົນເລີຍ. ນີ້ແຫຼະເນາະທຸກຄົນ ຄວາມສຳຄັນຂອງຖະໜົນ ຄວາມສຳຄັນຂອງເສັ້ນທາງ. ຖ້າຫົນທາງດີ ກໍປຽບເໝືອນເສັ້ນເລືອດທີ່ມັນແລ່ນໄດ້ດີຕໍ່ການພັດທະນາ. ບໍ່ວ່າບ່ອນໃດ ຖ້າຖະໜົນດີ ໂອ້ ບ່ອນນີ້ກໍມີອາຫານຍີ່ປຸ່ນ. ດຽວພາທຸກຄົນລ້ຽວຂວາບ່ອນ ລ້ຽວຊ້າຍນະ ລືມຊ້າຍລືມຂວາຢູ່. ຊ້າຍມືເຮົານີ້ກໍເປັນໂຮງແຮມ ກຳລັງກໍ່ສ້າງ ຍັງບໍ່ທັນເປີດ ໃກ້ຈະເປີດລະ. ເຂດນີ້ໃກ້ໆກັບສີຫອມແຫຼະທຸກຄົນ ໃກ້ໆກັບຕະຫຼາດສີຫອມ. ນັ້ນເດ້ ເຮົາແນມໄປທາງໜ້າຫັ້ນກະຮ່ອມຕະຫຼາດກາງຄືນສີຫອມເລີຍ. ພາທຸກຄົນລ້ຽວຂວາ ເສັ້ນທາງນີ້ກໍເປັນເສັ້ນທາງວັນເວ ຊິລ້ຽວຂວາພາທຸກຄົນອອກໄປເສັ້ນຖະໜົນເສດຖາ. ຖືວ່າໂຊນນີ້ເປັນໂຊນເຊັນເຕີ ສູນກາງເສດຖະກິດຂອງນະຄອນຫຼວງວຽງຈັນທຸກຄົນ. ບໍ່ວ່າຈະເປັນບ້ານພັກ ໂຮງແຮມ ທະນາຄານ ຈະຢູ່ໃນຈຸດນີ້ຫຼາຍ ຕໍ່ເນື່ອງກັບຖະໜົນລ້ານຊ້າງທີ່ໃກ້ໆກັນ. ດສີຫອມຍາມກາງເວັນ ກະຊິປະມານນີ້ທຸກຄົນ. ດຽວພາຂຶ້ນມາເບິ່ງຖະໜົນເສດຖາ ເຮົາຊິລ້ຽວຊ້າຍຂຶ້ນມາທາງ ນີ້ບ່ອນວັດອິນແປງ ຮົ່ມດີບ່ອນນີ້. ຕົ້ນໄມ້ກະກຳລັງປົ່ງໃບ ອີກ 2 ເດືອນປາຍກະຖືວ່າຊິເປັນປີໃໝ່ລາວລະທຸກຄົນ. ປີນີ້ຄືຊິມ່ວນຂະໜາດປີນີ້ ຖືວ່າຖະໜົນຫົນທາງແລ້ວ ການຫຼິ້ນປີໃໝ່ນີ້ກະຊິຄຶກຄື້ນກວ່າເກົ່າລະປີນີ້. ປີກາຍຖືວ່າເສັ້ນທາງນີ້ຫຍຸ້ງຍາກ ປີກາຍ ປີນີ້ເສັ້ນທາງແລ້ວລະ ຄັກລະປີນີ້. ຂວາມືກະເປັນສະຖານີ BRT. ທາງນີ້ກະເປັນອີກທາງໜຶ່ງ ເປັນທາງເຂົ້າສູ່ໂຮງແຮມລ້ານຊ້າງ ທີ່ກຳລັງກໍ່ສ້າງຢູ່ທຸກຄົນ. ໃນເຂດນີ້ກະຊິມີແຕ່ສະຖານທູດ ແລ້ວກະສຳນັກງານອົງການທາງພາກລັດທຸກຄົນຫຼາຍ. ບັນຍາກາດນັກທ່ອງທ່ຽວມາທ່ຽວວຽງຈັນຫຼາຍຂະໜາດປີນີ້ ເຕັມເລີຍນີ້ ມີແຕ່ລົດຕູ້ ລົດອັນນີ້. ໂອ້ ຫົນທາງນີ້ ບ່ອນນີ້ຖືວ່າງາມຫຼາຍບ່ອນ ເຂົ້າເລີຍກັບຕົ້ນໄມ້ ສຳບາຍຍ່າງບ່ອນນີ້. ເປັນສະຖານທູດຝຣັ່ງເສດ. ກະຊິປະມານນີ້ທຸກຄົນ ສຳລັບໃນຄລິບນີ້ ເຮົາກໍມາຮອດໂຮງໝໍມະໂຫສົດເນາະ ບ່ອນປະມານນີ້ເດີທຸກຄົນ. ສຳລັບຜູ້ໃດມັກຄລິບນີ້ກໍຢ່າລືມກົດໄລກົດແຊເນາະ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກໍສະບາຍດີ.